ທັກທາຍທ່ຽງທຸກຄົນ. ເຖິງເວລາກິນເຂົ້າຕອນທ່ຽງ. ກິນເຂົ້າຄົນດຽວເຊັ່ນເຄີຍ. ກິນເຂົ້າຄົນດຽວຕາມເຄີຍເນາະ. ກ້ວຍຫວີໜຶ່ງນີ້ທຸກຄົນວ່າອຳຊິກິນໝົດບໍ່? ຂອງໂປດ ອາຫານຄູ່ໃຈແຕ່ລະມື້. ກິນເຂົ້າເຈົ້າ ກິນຜັກໃສ່ຫຼາຍໆ. ມັນເຮັດໃຫ້ຢູ່ສະບາຍເດ້ ສະບາຍທ້ອງ. ເຂົ້າພັນສາ ມີໃຜແດ່ງົດເຫຼົ້າງົດເບຍເຂົ້າພັນສາ? ປີນີ້ອຳງົດເຫຼົ້າເຂົ້າພັນສາ 3 ເດືອນ ງົດເຫຼົ້າງົດເບຍ. ອອກພັນສາຈັ່ງຊິກິນເບຍກິນເຫຼົ້າເນາະ. ຖ້າເຮົາເຮັດໄດ້ກໍດີເດ້ ຊ່ວງເຂົ້າພັນສານີ້ມັນເປັນຊ່ວງແບບເຮົາຖືສິນປະຈຳສິນກໍຍັງດີເນາະ ຖືສິນຫ້າຫັ້ນນະ. ໃຜເຮັດໄດ້ກໍດີເນາະ ແຕ່ລະປີຫັ້ນນະ. ເປັນປີທີສອງແລ້ວ ປີທີສອງທີສາມລະອຳ ທຸກໆເຂົ້າພັນສານີ້ອຳຈະງົດເຫຼົ້າງົດເບຍເນາະ 3 ເດືອນ ອອກພັນສາຈັ່ງກິນ. ເຮົາປະຕິບັດໄດ້ກໍດີເນາະ ເພາະວ່າອຳເປັນຜູ້ໜຶ່ງທີ່ແບບສາຍບຸນ ແລ້ວກໍສາຍທຳມະທຳໂມຫັ້ນນະ. ແລະມັນກະປະຢັດເງິນໃນກະເປົາເຮົາພ້ອມເນາະ ມັນກະລົດການໃຊ້ຈ່າຍ 3 ເດືອນເນາະ 3 ເດືອນ ມັນລົດການໃຊ້ຈ່າຍເລື່ອງເຫຼົ້າເລື່ອງເບຍເນາະ. ເຮົາຄິດແຕ່ວ່າ 3 ເດືອນນີ້ ເງິນທີ່ແບບເຮົາຊື້ເຫຼົ້າຊື້ເບຍກິນຜ່ານມາກະ ເຮົາເກັບອອມໄວ້ເນາະ. ມັນກະລົດການໃຊ້ຈ່າຍໄປອີກເນາະ ງົດປາຕີ້ ງົດເຫຼົ້າ ງົດເບຍ. ປົກກະຕິອຳກະບໍ່ແມ່ນເຂົ້າພັນສາ ອຳກະເປັນຄົນບໍ່ຄ່ອຍກິນເຫຼົ້າກິນເບຍຢູ່ແລ້ວ ກິນກະກິນນ້ອຍໆເນາະ ກິນເຫຼົ້າກິນເບຍບໍ່ໄດ້ຫຼາຍ ກິນໜ້ອຍໜຶ່ງກະເມົາລະທຸກຄົນ. ບໍ່ແມ່ນສາຍມັກເຫຼົ້າມັກເບຍ ບໍ່ແມ່ນສາຍປາຕີ້ເນາະ ຄືອຳຈະບໍ່ມັກ ຈະກິນສະເພາະແຕ່ວ່າເວລາມີງານມີອີ່ຫຍັງຫັ້ນນະ ໄປວຽກໄປງານກະກິນໜ້ອຍໜຶ່ງຈິບເອົາເນາະ ບໍ່ແມ່ນວ່າຊິກິນແທ້ກິນວ່າ ອຳຈະກິນເປັນໂມງເປັນເວລາ ໄປຫຼິ້ນໄປທ່ຽວໄປວຽກໄປງານໄປໃສກະຢ່າ ຕ້ອງໄປເປັນໂມງເປັນເວລາເນາະ ມັນບໍ່ແມ່ນຄືແບບຕອນເຮົາ ຕັ້ງແຕ່ເປັນໄວລຸ້ນນະ ອຳກະເປັນແບບນັ້ນແຫຼະ ບໍ່ໄດ້ວ່າຊິກິນເຫຼົ້າກິນເບຍແບບປາຕີ້ມືດມື້ມືດຄືນສອດແຈ້ງຊີ້ນະ ມັນບໍ່ໄຫວ. ດຽວນີ້ແຮ່ງອາຍຸຫຼາຍຂຶ້ນເນາະ ແຮ່ງບໍ່ມັກເລີຍແຫຼະ ຮັກສາສຸຂະພາບ. ອຳຄົນໜຶ່ງທີ່ມັກແບບເປັນຄົນຮັກສາສຸຂະພາບ ນອນເປັນໂມງເປັນເວລາ ວຽກງານ ເຫຼົ້າເບຍ ອັນນັ້ນນີ້ຄືເປັນໂມງ ກະຍັງປ່ວຍ ກະຍັງວູບໄດ້ເນາະ ຄື ຖ້າວ່າງໆ ອຳຊິເລົ່າເລື່ອງທີ່ອຳບໍ່ສະບາຍເນາະ ທີ່ງຽບໄປ ຫາຍໄປ ໄດ້ອາທິດປາຍສອງອາທິດຫັ້ນ ບໍ່ໄດ້ລົງໂຊຊຽວເນາະ ໃຫ້ລູກຄ້າ ໃຫ້ທຸກຄົນເຫັນ ຄືບໍ່ສະບາຍເນາະ. ດຽວມີໂອກາດວ່າງໆ ລະອຳຊິເລົ່າໃຫ້ຟັງ ວ່າອາການທີ່ອຳເປັນມັນເປັນແນວໃດ. ບໍ່ຄິດວ່າມັນຊິເກີດຂຶ້ນກັບອຳເນາະ ຂະໜາດອຳຄົນໜຶ່ງທີ່ເປັນຄົນແບບມັກຮັກສາສຸຂະພາບແລ້ວລະ ອັນໃດດີໆ ອັນໃດແຊບໆ ອັນໃດທີ່ມັນບຳລຸງຕໍ່ຮ່າງກາຍອີ່ຫຍັງ ອຳຄືຈະຊື້ມາກິນແລ້ວໄດ໋ ແບບບໍ່ໄດ້ຂີ້ຖີ່ໃຫ້ຕົວເອງຫັ້ນນະ. ຄວາມສວຍຄວາມງາມນັບແຕ່ດູແລພາຍໃນຫາພາຍນອກຊີ້ນະ ອັນໃດດີໆ ອຳຈະຄືແບບເປັນຜູ້ຍິງຄົນໜຶ່ງທີ່ແບບເປຕົວເອງ ຮັກຕົວເອງໂລດແຫຼະ. ມັນກໍຍັງເກີດຂຶ້ນໄດ້ເນາະ ຂະໜາດດົນໆ ກິນເຫຼົ້າກິນເບຍແບບສັງສັນສະເພາະແຕ່ຍາມວຽກງານເນາະ. ກໍຍັງບໍ່ສະບາຍລະທຸກຄົນ. ຖ້າຊິເປັນແບບສາຍປາຕີ້ ສາຍກະທ່ອມບໍ ສາຍຄໍລາເຈນ ສາຍແບບສານເສບຕິດ ທຸກຮູບແບບຫັ້ນແຫຼະເນາະ ຄືຍຸກນີ້ ສ່ວນຫຼາຍສາຍປາຕີ້ໄວລຸ້ນເຮົາຈະມັກມາກິນມາອີ່ຫຍັງເນາະ ແບບວົງເຫຼົ້າເບຍສາຍປາຕີ້ ລະເວົ້າມັນໝົດ. ຂະໜາດອຳບໍ່ໄດ້ເປັນຄົນແບບນັ້ນເນາະ ບໍ່ແມ່ນສາຍປາຕີ້ ບໍ່ແມ່ນສາຍກະທ່ອມ ສາຍອັນນັ້ນອັນນີ້ແຫຼະ ສາຍສິ່ງເສບຕິດຫຍັງ ຄືແບບບໍ່ແມ່ນໂລດແຫຼະ ກະຍັງເປັນເນາະທຸກຄົນ. ຖ້າຊິກິນຄືເຂົາເຈົ້າແບບໄປໂລດແຫຼະ ຢ້ານເຫຼືອແຕ່ຊື່. ສຸຂະພາບມັນບໍ່ຮັບບໍ່ໄດ້ ອັນໃດບໍ່ດີອຳຈະບໍ່ເຮັດ. ການພະນັນ ການມຶນເມົາ ສິ່ງເສບຕິດ ອັນນັ້ນອັນນີ້ ບໍ່ໃກ້ບໍ່ແຕະໂລດແຫຼະ ຄືບໍ່ມັກໂລດແຫຼະ. ຮ້ານເຫຼົ້າຮ້ານເບຍ ໄປເທັກໄປບາກະ ສ່ວນຫຼາຍກະບໍ່ໄດ້ໄປໂລດແຫຼະ. ຕອນໄວລຸ້ນຫັ້ນ ເປັນສາວຂຶ້ນໃໝ່ 10 ປາຍປີກະຈະໄປຢູ່ຊ່ວງນັ້ນ ແຕ່ດົນໆເທື່ອໜຶ່ງ. ດຽວນີ້ແຮ່ງ no contact ເລີຍ ບໍ່ໄດ້ໄປແລ້ວລະ. ນອກຈາກມີວຽກມີງານເນາະ ຈັ່ງໄປຈັ່ງກິນ. ກິນນີ້ໄຫຼເລີຍ ໂມງໜຶ່ງ 2 ໂມງ ແບບຊົ່ວໂມງໜຶ່ງ 2 ຊົ່ວໂມງຫັ້ນນະທຸກຄົນ ແບບກັບໂລດໄດ໋. ໃຊ້ຊີວິດຢູ່ໃນເມືອງນະ ຕ້ອງແບບມີສະຕິລະມັດລະວັງ ໂດຍສະເພາະເຮົາເປັນຜູ້ຍິງນີ້ລະ. ຂະໜາດວ່າຢູ່ເຮືອນມັນຈະເປັນເຊຟໂຊນແບບທີ່ດີປອດໄພ ກໍຍັງແບບບໍ່ປອດໄພລະທຸກຄົນ. ແບບແຮ່ງແບບເຮົາຈະເລາະກິນເຫຼົ້າກິນເບຍໄປນັ້ນໄປນີ້ເດິກດື່ນ ໂດຍຄວາມທີ່ວ່າເຮົາເປັນຜູ້ຍິງ. ອັນນີ້ອຳຊິມາເວົ້າເລື່ອງແບບການໃຊ້ຊີວິດໃນເມືອງ. ບໍ່ທ່ຽວເດິກທ່ຽວດື່ນເນາະ ບໍ່ໄປເດິກໄປດື່ນ ບໍ່ໄປໃສເລີຍແຫຼະ ອັນນີ້ນະ ບໍ່ໄປໄກແຫຼະ. ຄັນໄປກໍຕ້ອງດົນໆ ຍາມວຽກຍາມງານ ມັນຕ້ອງມີໝູ່ໄປນຳຊີ້ນະ ຕ້ອງມີຜູ້ດູແລເຮົາ. ແຖວບ້ານແຖວອີ່ຫຍັງ ອຳນີ້ ຮ້ານອາຫອກອາຫານອີ່ຫຍັງກໍບໍ່ໄປໂລດແຫຼະ ຄືແບບເຮົາຕ້ອງມີສະຕິຫັ້ນແຫຼະ. ໃນເມືອງນະ ມັນບໍ່ແມ່ນພື້ນທີ່ປອດໄພເດີ ຊິບອກທຸກຄົນ. ມັນມີປຸ້ນຈີ້ລັດອີ່ຫຍັງຫຼາຍທຸກຮູບແບບເນາະ. ຂະໜາດເຮົາຢູ່ເຮືອນຍັງບໍ່ແມ່ນພື້ນທີ່ປອດໄພແລ້ວ.